ເອົ້າ ມະນຸດ ມື້ນີ້ຊິມາຈັດເມນູເປືອງເບຍມາອີກລະ ກໍຄືປີ້ງດີນງົວນີ້ແຫຼະ ໝ່ອງມັນນຸ້ມໆນີ້ ໝ່ອງມັນເປືອງເບຍນີ້ ໂຕມັນແຊບນີ້. ເອົ້າ ບໍ່ເວົ້າຫຼາຍຢາຍຫ່າງ ເຮົາມາເລີ່ມປີ້ງເລີຍແຫຼະ ວ່າແຕ່ໄຟເປັນຖ່ານ ກໍຈະເຮັດໄຟແຮງເລີຍໂລດ. ສ່ວນວ່າເຄື່ອງປຸງນີ້ກໍບໍ່ມີຫຍັງຫຼາຍດອກ ຕາມໃຈມັກເລີຍ. ເຊຟເພິ່ນວ່າໃສ່ເກືອ ແປ້ງນົວ ຂະໜໍ່ ສ່ຳນີ້ກ່ອນ ແລ້ວກໍຍຳກະທຽມເນາະ. ເອົ້າ ຫຼັງຈາກທີ່ວ່າເຮົາປີ້ງ ເລີ່ມປີ້ງແລ້ວເນາະ ເລີ່ມປີ້ງແລ້ວ ຂ້ອຍຈະໃສ່ຂ້າງລະ 5 ນາທີ ບໍ່ພິກຫຼາຍບາດ. ນີ້ ເອົາມາຊອຍ ມາຊອຍໃສ່ຈານຄັກໆ ແລ້ວກໍມີຜັກກັບນຳ ມີຜັກກັບ. ນີ້ ຕັດພາບມາຕອນອ້າຍເຮັດແຈ່ວເພຍເນາະ. ໂອ້ ສຸດຍອດຫຼາຍ ແຈ່ວເພຍລາວ ສຸດຍອດຫຼາຍ ສຸດຍອດແຮງ ຂຶ້ນຊື່ລືນາມເລີຍນີ້ ຂຶ້ນຊື່ລືນາມແຮງເລີຍ. ເອົ້າ ຈະໄດ້ກະຢາກິນເບຍນີ້ ເມນູເປືອງເບຍ ຈັດໄປ.